ຜູ້ງາມນີ້ດັດຟັນພ້ອມ. ປາດໂທ້ ພີ່ນ້ອງເອີຍ ຊີ້ນໝູປ່າແທ້ໆເລີຍນາງ ແມ່ນບໍ່? ແມ່ນ ສະປອ ໂລເທົ່າໃດ? ໂລ 180,000 ໂລ 180,000. ໂອ້ ເໝັນອີ່ຫຼີນີ້ສາຍຟ້າເອີຍ ເໝັນໂພດເໝັນໂພ ໝາກໂມໝາກແຕງ. ເອົາ ພີ່ນ້ອງເດີເນາະ ທາງບ່າວນິວກໍຊິມາແຈ້ງຂ່າວພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເດີພີ່ນ້ອງເດີເນາະ. ເມື່ອກີ້ນີ້ກໍເອົາລົດເຂົ້າໄປເຊັກອາການພີ່ນ້ອງເອີຍເນາະ ບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຊ້ຳພີ່ນ້ອງເອີຍ. ເຊັກກ່ອນກັບເນາະພີ່ນ້ອງເນາະ. ລົດມັນກໍຢາກມີບັນຫາຢູ່ເລັກນ້ອຍ ກໍຊັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າທາງບ່າວນິວມີເຄື່ອງມີຂອງອີກເນາະພີ່ນ້ອງເນາະ ມີເສື້ອຜ້າບໍ່ ມີຂະໜອກຂະໜົມ ມີມາມ່າປາກະປ໋ອງ ກໍຊິໄດ້ເດີນທາງມາອີກພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ພີ່ນ້ອງເຮົານີ້ແຫຼະພີ່ນ້ອງເອີຍ. ກໍຊິເດີນທາງຂຶ້ນມາອີກ. ກໍເປັນຫຍັງ ລົດເປັນຫຍັງ? ລົດຕາຍ. ເອົ້າ ຫົວຄືມີເລືອດອອກຫັ້ນນະ? ບໍ່ ຫົວລາວຄືມີເລືອດອອກ. ມີຜູ້ບ່າວແລ້ວບໍ່ນາງ? ບໍ່ ລາວຍ້ອມສີ. ຍັງ. ອາຍຸຈັກປີແຫຼະ? 15. ໂອ້ຍ ຄືມາຜູ້ນ້ອຍແທ້. ເປັນຄົນຕົວນ້ອຍ. ອາຍຸ 15 ປີແລ້ວ. ໂອ້ ເປັນຜູ້ນ້ອຍເນາະ. ບໍ່ໄດ້ໄປໂຮງຮຽນບໍ່? ອອກແຫຼະ. ເປັນຫຍັງຄືອອກ? ຢາກອອກ. ເງິນໃຫ້. ຢາກອອກ. ໂອເຄ ບາຍບາຍ ອອກມາຫາເງິນ. ບາຍບາຍ. ໄປ ບໍ່ໄດ້ ໄປ. ເອົາ ສະບາຍດີເດີ ບ່າວໄລເດີ. ໂອ້ຍ ສະບາຍດີ. ໂອ້ຍ ຍົກໝາກພ້າວເຕີມພະລັງ. ນ້ຳໄວ້. ໂຕ ເອົາ ພີ່ນ້ອງເດີເນາະ ທາງບ່າວນິວກໍຊິມາແຈ້ງຂ່າວພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເດີພີ່ນ້ອງເດີເນາະ. ເມື່ອກີ້ນີ້ກໍເອົາລົດເຂົ້າໄປເຊັກອາການພີ່ນ້ອງເອີຍເນາະ ບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຊ້ຳພີ່ນ້ອງເອີຍ. ເຊັກກ່ອນກັບເນາະພີ່ນ້ອງເນາະ. ລົດມັນກໍຢາກມີບັນຫາຢູ່ເລັກນ້ອຍພີ່ນ້ອງເອີຍ. ກະທາງບ່າວນິວກໍຊິຂໍໂຕກັບບ້ານກັບຊ່ອງກ່ອນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເນາະ ກຳລັງຈະເດີນທາງອອກຈາກເມືອງເຊໂປນແລ້ວພີ່ນ້ອງເອີຍເນາະ. ຫຼັງຈາກບ່າວນິວໄດ້ລົງຄລິບໄປໃນເມື່ອກີ້ນີ້ເນາະພີ່ນ້ອງເນາະ ລົງຄລິບລຸງເຮີມ ໄປບອກລາລຸງເຮີມເນາະພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວນິວຊິມາບອກລາພີ່ນ້ອງ FC ທາງເມືອງເຊໂປນເດີ ແລ້ວກໍພີ່ນ້ອງ FC ທີ່ເບິ່ງຄລິບບ່າວນິວມາເນາະ ແລ້ວກໍຜູ້ໃຫຍ່ໃຈດີທີ່ວ່າເຂົ້າມາຮັບຊົມຄລິບບ່າວນິວເນາະພີ່ນ້ອງເນາະ. ທາງບ່າວນິວກໍຊິຂໍໂຕລ່ຳລາເລີຍເດີພີ່ນ້ອງເດີເນາະ ຂໍໂຕລ່ຳລາເດີນທາງກັບພູມສັນຖານບໍ ແມ່ນບໍ? ພູມລຳເນົາ. ພູມລຳເນົາບໍ? ພູມສັນຖານແປວ່າຫຍັງ? ບໍ່ຈັກ ບໍ ພູມລຳເນົາເນາະ. ກັບບ້ານບ່າວນິວກ່ອນພີ່ນ້ອງເອີຍ ເມືອງອຸທຸມພອນ ເຊໂນເຮົາເນາະພີ່ນ້ອງເນາະ ແຂວງສະຫວັນນະເຂດພີ່ນ້ອງເອີຍ. ກໍຊິຂໍກັບບ້ານກ່ອນເດີເນາະ ຫຼັງຈາກທາງບ່າວນິວໄດ້ໄປແຈກເຄື່ອງແຈກຂອງ ກໍເປັນທີ່ວ່າໝົດລຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຕາມບ່າວນິວເຂົ້າມາເນາະພີ່ນ້ອງເນາະ ເຂົ້າມາເບິ່ງເປັນຫູເປັນຕາໃຫ້ພີ່ນ້ອງເນາະ. ກະຖືວ່າທາງເມືອງເຊໂປນເຮົານີ້ກະຂາດເຂີນຫຼາຍພີ່ນ້ອງເອີຍເນາະ ຄົນທຸກຄົນຍາກຫຼາຍແຮງ. ຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ໄປແຈກເຄື່ອງແຈກຂອງເພິ່ນກະຄືຄົນບໍ່ເຄີຍໄດ້ຫັ້ນແຫຼະພີ່ນ້ອງເອີຍເນາະ ກະຍາດກັນນັ້ນນີ້ແຫຼະພີ່ນ້ອງເອີຍ. ກະເຫິງໆ ບໍ່ຄ່ອຍມີຄົນຊິມາແຈກມາຕ້ອນນະເນາະ ບ່າວໄລເນາະ. ເພາະວ່າຄືເຮົາຫັ້ນແຫຼະພີ່ນ້ອງເອີຍ ເຮົາແຕ່ຍັງນ້ອຍນີ້ກໍເຂົ້າໃຈເດ້ ເຮົາບໍ່ມີ ແຕ່ວ່າຊ່ວງເຮົາພໍມີໃຊ້ແລ້ວກໍເຮົາກໍມາເຫັນມາຢູ່ໃນສະພາບນີ້ ໂອ້ ຕາດີໂຕນເດ້ພີ່ນ້ອງ. ໂດຍ. ບາງຄົນຈົນເກີບຊິໃສ່ກໍບໍ່ມີອະ. ໂດຍ. ເສື້ອຜ້າຂາດ ຈົນປ່ອງແປ່ງຢູ່. ໂດຍ. ໂຕນເພິ່ນພີ່ນ້ອງເອີຍ. ກໍຊັ້ນແຫຼະເນາະພີ່ນ້ອງເນາະ ຖ້າວ່າທາງບ່າວນິວມີເຄື່ອງມີຂອງອີກເນາະພີ່ນ້ອງເນາະ ມີເສື້ອຜ້າບໍ່ ມີຂະໜອກຂະໜົມ ມີມາມ່າປາກະປ໋ອງ ກໍຊິໄດ້ເດີນທາງມາອີກພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ພີ່ນ້ອງເຮົານີ້ແຫຼະພີ່ນ້ອງເອີຍ. ກໍຊິເດີນທາງຂຶ້ນມາອີກ ກະ ນະຕອນນີ້ກໍມີແລ້ວເນາະ ມີທັງເຈ້ໃຫຍ່ໃຈດີຈາກນາຊາຍພີ່ນ້ອງເອີຍເນາະ. ເພິ່ນທັກມາຫາບ່າວນິວເນາະ ພີ່ນ້ອງເນາະ ວ່າ ບ່າວນິວເອີຍ ມາເອົາເຄື່ອງໄປແຈກໃຫ້ແດ່ ວ່າຊັ້ນເນາະ. ເສື້ອຜ້າເພິ່ນກໍມີຫຼາຍ ວ່າຊັ້ນເນາະ ແຕ່ກໍຈັກຫຼາຍສ່ຳໃດແຫຼະ ຍັງບໍ່ໄດ້ຮູ້ ບ່າວນິວກໍໄດ້ ພີ່ນ້ອງເອີຍ. ຖ້າວ່າມີຜູ້ໃຫຍ່ທ່ານໃດຢາກໃຫ້ບ່າວນິວເປັນສະພານບຸນໃຫ້ເນາະ ພີ່ນ້ອງເນາະ ຫຼືວ່າຢູ່ຝັ່ງລາວຝັ່ງໄທບໍ່ເນາະ ແນວນີ້ກໍຝາກມາໄດ້ ພີ່ນ້ອງເອີຍ ເພື່ອບ່າວນິວຈະເອົາມາແຈກໃຫ້ເນາະ ເພື່ອຊິເປັນສະພານບຸນໃຫ້ພີ່ນ້ອງເຮົານີ້ແຫຼະ ພີ່ນ້ອງເອີຍ. ກໍຍິນດີ ຍິນດີຫຼາຍໆ ທາງບ່າວນິວກໍໄດ້ເນາະ ທີ່ວ່າຢາກເອົາເສື້ອຜ້າໜ້າແພ ມາມ່າ ປາກະປ໋ອງບໍ່ເນາະ ພີ່ນ້ອງເນາະ. ກໍຍິນດີ ບ່າວນິວກໍໄດ້ ໄດ້ມາສຳຜັດຕົວຈິງແລ້ວ ມາແຈກເຄື່ອງແຈກຂອງຄັ້ງແລກທີ່ເມືອງເຊໂປນເນາະ ພີ່ນ້ອງເນາະ. ກໍຖືວ່າເຫັນແລ້ວກໍ ໂອ້ຍ ອີ່ຕົນ ພີ່ນ້ອງເອີຍ ມື່ນຕາມຸບມາເມົາຢູ່ ພີ່ນ້ອງເອີຍເນາະ. ຄືວ່ານີ້ແຫຼະ ພີ່ນ້ອງເອີຍເນາະ ທາງເປັນເມືອງໜຶ່ງທີ່ວ່າໂດນລະເບີດ ພີ່ນ້ອງເອີຍເນາະ ຖືກລະເບີດຫຼາຍທີ່ສຸດ ພີ່ນ້ອງເອີຍເນາະ. ແຕ່ສະໄໝສົງຄາມພຸ້ນແຫຼະ ພີ່ນ້ອງເອີຍ ກໍເລີຍວ່າເຮັດໄຮ່ເຮັດນາກໍບໍ່ຢາກໄດ້ ພີ່ນ້ອງເອີຍເນາະ ເພາະວ່າຕອນນີ້ກໍລະເບີດອັນນີ້ກໍຍັງຫຼົງເຫຼືອຫຼາຍແຮງ ພີ່ນ້ອງເອີຍເນາະ. ນີ້ວ່າເລື່ອງລະເບີດແລ້ວກໍລົດເກັບລະເບີດເພິ່ນນີ້ກໍ ໂອ້ ເຮັດວຽກເຮັດງານຕະຫຼອດ ພີ່ນ້ອງເອີຍເນາະ ເຫັນຢູ່ ໄປທາງໃດກໍເຫັນ ເພາະວ່າປະເທດລາວເຮົານີ້ເປັນປະເທດທີ່ວ່າໂດນລະເບີດຫຼາຍທີ່ສຸດວ່າຊັ້ນເນາະ. ຖືກລະເບີດຫຼາຍທີ່ສຸດເລີຍ ພີ່ນ້ອງເອີຍ. ແຕ່ວ່າເບື້ອງເລິກຫຍັງມັນກະ ບ່າວນິວກໍຍັງບໍ່ຮູ້ຄັກເນາະ ພີ່ນ້ອງເນາະ ຕ້ອງໄປເບິ່ງໃນປະຫວັດສາດຂອງລາວເຮົາ ພີ່ນ້ອງເອີຍ. ບໍ່ທັນດອກລຸ້ນເຮົາ. ເອົາ ໂອເຄ ຊັ້ນແລ້ວ ພີ່ນ້ອງເອີຍເນາະ ເດີນທາງກ່ອນເດີ ພີ່ນ້ອງເດີເນາະ. ທາງບ່າວນິວກໍໄດ້ ພີ່ນ້ອງເອີຍ ກັບບ້ານກ່ອນ ກັບພູມລຳເນົາກ່ອນ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍ ລະຫວ່າງການເດີນທາງເນາະ ພີ່ນ້ອງເນາະ. ດຽວບ່າວນິວກໍຊິຫາແວ່ຊື້ຂອງຝາກຂອງຕ້ອນເມືອສູ່ແມ່ສູ່ພໍ່ກ່ອນເນາະ ພີ່ນ້ອງເນາະ. ໜູກໍຊື້ມື້ກີ້ນີ້ກໍໄດ້ໂຕດຽວ ພີ່ນ້ອງເອີຍ ກັບບ່າວລາຍກໍໄດ້ໂຕໜຶ່ງ. ໂດຍ ຄົນລະໂຕ ພີ່ນ້ອງ. ດຽວຊິຊື້ອີກຈັກໂຕໜຶ່ງເນາະ ພີ່ນ້ອງເນາະ ພໍໄດ້ມາປີ້ງເມືອຫຍັງ. ມີຢູ່ ເພິ່ນຂາຍສັດປ່າຢູ່ພຸ້ນ. ໂດຍ ເລີຍເຊຕະໝວກໄປ. ເລີຍເຊຕະໝວກພຸ້ນບໍ່? ແມ່ນ. ໂອ້ ໄປ ແຖວນີ້ໝົດແລ້ວບໍ່? ໄປໃນນີ້ກໍມີອີກຢູ່. ໂດຍ ໂດຍ ແລ້ວເອົາແຖວໃກ້ໆນີ້ແຫຼະ. ໂດຍ ຢ້ານມັນບໍ່ມີ ເບິ່ງໄປນຳທາງ ເພາະວ່າທາງຄອບຄົວບ່າວນິວນີ້ກໍມັກໄດ້ໜູໄດ໋ ພີ່ນ້ອງເອີຍເນາະ. ມັກກິນປີ້ງໜູ. ແຊບ ພີ່ນ້ອງເອີຍ. ແຊບ. ໂດຍ. ຄະແນນພໍ່ແມ່ພີ່ນ້ອງທ່ານໃດກະຢາກກະລອງມາຊີມເບິ່ງເດີພີ່ນ້ອງເດີເນາະ. ບໍ່ຊັ້ນກະຄະແນນມາ ກັບມາບ້ານມາຊ່ອງກະ ບ່າວນິວພາມາກໍໄດ້ພີ່ນ້ອງເອີຍເນາະ ບໍ່ຍາກ. ພາມາກິນຮອດພີ້ເລີຍພີ່ນ້ອງເອີຍ. ປີ້ງໃນປ່າເລີຍພີ່ນ້ອງ. ໂດຍ ປີ້ງໃນປ່າເລີຍ ແຮງຄັກພີ່ນ້ອງເອີຍ. ໄດ້ບັນຍາກາດດີ. ໂດຍ. ກິນເຂົ້າປ່າ. ໂດຍ ໄປ ໂອເຄພີ່ນ້ອງເອີຍ ຮອດຮ້ານຄ້າຮ້ານຂາຍກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ໂດຍ. ພີ່ນ້ອງເອີຍເນາະ ທາງເມືອງລາວເຮົາກະ ເພິ່ນກະໄດ້ພັດທະນາແລ້ວເດີພີ່ນ້ອງເດີເນາະ. ຈັບກ້ອງເຮົານີ້ ເພິ່ນສ້າງຫຍັງນີ້ອ້າຍ? ໝ່ອງທີ່ເກັບເງິນຫວາ? ບໍ່. ດ່ານ ເປັນດ່ານເກັບເງິນ. ດ່ານເກັບເງິນບໍ່? ໂດຍ. ເຮັດຫົນທາງໃໝ່ບໍ່? ແມ່ນນີ້ພີ່ນ້ອງ. ໂອ້ ເພິ່ນຊິເຮັດຫົນທາງສີ່ເລນເຮົາຂີ່ໄປຈັກນີ້ເນາະ. ຈັ່ງວ່າເດີ. ໜ້າຈະແມ່ນຢູ່. ໂດຍ ຄະແນນເພິ່ນເຮັດເປັນຫົນທາງສີ່ເລນກໍ ໂອ້ ສາທຸນຳພີ່ນ້ອງເອີຍເນາະ. ເດີນທາງກໍສະດວກສະບາຍ ໂດຍ ພີ່ນ້ອງເອີຍເນາະ. ໃສນີ້ຄືຈູງລົດອັນນີ້? ເບິ່ງຖາມ ລົດເບິດນ້ຳມັນບໍ່? ໂດຍ ສະບາຍດີ. ເປັນຈັ່ງໃດ? ສະບາຍດີ. ໃຊ່ຫວຽດບໍ່? ຫວຽດ ຄົນຫວຽດບໍ່? ເປັນຫຍັງ ລົດເປັນຫຍັງ? ລົດຕາຍ. ເອົ້າ ຫົວຄືມີເລືອດອອກຫັ້ນນະ? ບໍ່ ຫົວລາວຄືມີເລືອດອອກ. ບໍ່ ລາວຍ້ອມສີ. ບໍ່. ນ້ຳມັນມັນບໍ່ລົງ. ນ້ຳມັນບໍ່ລົງ. ໂອ້ ຕາຍ. ເຈົ້າຊິເມືອບ້ານໃດ? ໂອ້ ໃກ້ໆ. ອໍ ເຈົ້າຊິມາສ້ອມນີ້ບໍ່? ໂອ້ ໂອເຄ ໂອເຄ ຊະ. ຊັ້ນແຫຼະຊະ ບໍ່ຊັ້ນມັນ ຄິດວ່າຢູ່ໄກ. ໂດຍ ໂດຍ. ຄິດວ່າມັນຢູ່ໃກ້ພີ່ນ້ອງເອີຍ ຄະແນນວ່າຢູ່ໃກ້ໆກໍໄດ້ແລ້ວຊັ້ນນະເນາະ. ຄິດວ່າຫົວລາວແຕກພີ່ນ້ອງເອີຍ ເລືອດຍ້ອຍສາຢູ່ ຍັງບໍ່ແມ່ນເລືອດພີ່ນ້ອງເອີຍ ສີຜົມ. ລາວຍ້ອມສີ ຜົມ ລາວຍ້ອມຜົມໄດ້ເຫື່ອລາວອອກເລີຍ ສີພີ່ນ້ອງ. ມັນເຮັດຫົນທາງໃໝ່ພີ່ນ້ອງເອີຍ ກຳລັງປັບປຸງເນາະພີ່ນ້ອງເນາະ. ບໍລິສັດເປເປີ. ອັນນີ້ບໍ່? ແມ່ນ. ເພິ່ນເຮັດກ່ຽວກັບຫຍັງ? ອໍ ທີ່ແກ່ໄມ້ບິກປົ່ນ ອີ່ຫຍັງເຂົ້ານີ້ເບິດແລ້ວນີ້. ໂອ້ ບໍລິ ສັດ Core Paper. ແມ່ນ. ເປັນກະດາດບໍ່? ແມ່ນ. ໂອ້ ໂດຍໆ ໄປເດີນທາງພີ່ນ້ອງເອີຍເນາະ. ໂດຍ. ສະບາຍດີນາງ. ເອີ ຄືມາ ຊີ້ນຫຍັງນີ້ນາງ? ຊີ້ນໝູປ່າ. ຊີ້ນໝູປ່າ. ເອີ ໝູປ່າແທ້ບໍ່ນາງ? ເອີ ຄືມາຜູ້ງາມເດ ດັດຟັນພ້ອມ. ໂທ້ ພີ່ນ້ອງເອີຍ ຊີ້ນໝູປ່າແທ້ໆເລີຍນາງ ແມ່ນບໍ່? ແມ່ນ ເຂົາບອກ. ໂລເທົ່າໃດ? ໂລ 180,000. ໂລ 180,000. ອີນາງນີ້ບໍ່ເປັນຜູ້ຂາຍ? ເປັນບໍ່? ຂາຍຈັກປີແຫຼະ? ໄດ້ຫຼາຍປີ. ຂາຍໄດ້ຫຼາຍປີແລ້ວ. ເອີ ເນື້ອໝູປ່າເດີພີ່ນ້ອງເດີເນາະ. ເອົາໃຫ້ນ້າບ່າວໃນກ້ອນນີ້ໄວ້ ໂລ 180,000 ບໍ່? ໃຫ້ນ້າບ່າວໂລໜຶ່ງເດີ. ໂອ້ 2 ໂລພຸ້ນນະ. ເບິ່ງໆ ລາວຊິປາດແມ່ນບໍ່? ເບິ່ງ ເອົາບ່ອນງາມໆ ນ້າບ່າວເດີ. ໂອ້ ພີ່ນ້ອງ ອັນນີ້ເດ້ ສົ້ມຫຍັງນາງ? ສົ້ມໝູປ່າ. ແຖມໃຫ້ນ້າບ່າວເດີນາງເດີ. ໂອ້ ຍັງບໍ່ຮອດຢູ່. ຊີ້ນໝູ. ນີ້ໆ ເອົາໂຕນີ້ແຖມໃຫ້ນ້າບ່າວກໍໄດ້ນີ້. ໝູປ່າວ່າຊັ້ນ. ຈັກແມ່ນແທ້ບໍ່? ແມ່ນຢູ່ດອກເນາະ ມັນບໍ່ຕົວະເຮົາດອກເນາະ. ເຈົ້າຊື້ເອົາບໍ່ນາງ ຫຼືໄປລ່າເອງ? ຊື້ເອົາ. ເອີ ຄອບຄົວຂາຍແລ້ວໄປຊື້ຕໍ່. ໂດຍ ໄປເຮັດແນວໃດກິນອ້າຍ ໝູປ່າ? ຜັດເຜັດນີ້ນະ. ຜັດເຜັດ. ຢ່າງປີ້ງເນື້ອບ້ານເຮົາ. ປີ້ງເນາະ. ໂດຍ. ໂລ 180,000 ບໍ່ ໄລ່ເອີຍ? ໂລ ເອົາໂລໜຶ່ງບໍ່? ໂດຍ. ເຈົ້າບໍ່ເອົາບໍ່? ບໍ່ເອົາບໍ່? ເບິດເງິນ. ເບິດເງິນແຫຼະ. ໂດຍ. ເຮົາກໍໝົດຄືກັນ ແຕ່ວ່າຊື້ເມືອຝາກແມ່ຝາກພໍ່ກ່ອນ ເພາະວ່າລາວກໍບໍ່ໄດ້ກິນຫຼາຍປີແລ້ວນະ. ໂດຍ. ອັນນີ້ເປັນສົ້ມພານບໍ່? ສົ້ມໝູ. ຊີ້ນພານບໍ່ມີບໍ່ນາງ? ຊື້ບໍ່ໄດ້. ເປັນຫຍັງຄືຊື້ບໍ່ໄດ້? ມັນບໍ່ມີ. ໂອນໄດ້ບໍ່ນາງ? ໂອ້ ມີແນວໂອນຢູ່ເນາະ. ດຽວນ້າບ່າວຊິໂອນເອົາເດີ. ໂອເຄ ພີ່ນ້ອງເອີຍ ມາແວ່ຊື້ຊ່ອຍອີນາງເພິ່ນເນາະ. ໂອ້ ຜູ້ງາມຂາຍອັນຊີ້ນໝູປ່າ ພີ່ນ້ອງເອີຍ. ໃຊ້ເຮືອນອີນາງຢູ່ໃສ? ຫຼັງນີ້ເລີຍ. ໂອ້ ເນາະ ພີ່ນ້ອງເອີຍ ມີຫຍັງແຖມໃຫ້ນ້າບ່າວຢູ່ບໍ່? ມີ ບໍ່ມີຊ້ຳ. ແຖມອັນນີ້ໃຫ້ນ້າບ່າວໄດ້ບໍ່? ແຖມໄດ້ບໍ່? ຫໍ່ເທົ່າໃດນີ້? ຫໍ່ 20. ເອີ ເອົານີ້ ແຖມເດີ ແຖມເນາະ ແຖມແດ່ ດຶງແຫຼະ. ຫຍອກນ້ອງເພິ່ນ ພີ່ນ້ອງເອີຍເນາະ. ເອີ ແຊບບໍ່ນາງ? ເອີ ແຊບແລ້ວ ເອົາມາໃສ່ຖົງ. ເອີ ພໍດີເທົ່າໃດ? 220,000. ໂອເຄ ພີ່ນ້ອງເອີຍ ບາດນີ້ຂໍໂອນເງິນກ່ອນເດີພີ່ນ້ອງເດີເນາະ. ດຽວຈຶ່ງພໍ້ກັນພຸ້ນແຫຼະ. ກຳລັງເຫຼືອອີກສະຫວັນນະເຂດ 125 ກິໂລ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າກະຊິໃຫ້ມັນຮອດແຕ່ເວັນເນາະ ບໍ່ຫຼາຍເນາະ. ຊິເຂົ້າໄປຢ້ຽມໄປຢາມເບິ່ງທາງນ້ອງນ້ອຍກ່ອນ. ເອີ ຄືວ່າຈົ່ມຄິດຫາ ຄິດຮອດ. ເອີ ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍເນາະ. ບາຍບາຍນີ້ ບາຍບາຍ. ບໍ່ໄດ້ຈ່າຍເດ້ ບາຍບາຍແຫຼະ. ເຫັນແລ້ວເພິ່ນ ມີຜູ້ບ່າວແລ້ວບໍ່ນາງ? ຍັງ. ອາຍຸຈັກປີແຫຼະ? 15. 15. ໂອ້ຍ ຄືມາຜູ້ນ້ອຍແທ້. ຕົວນ້ອຍ. ຄົນຕົວນ້ອຍ. ເປັນຄົນຕົວນ້ອຍ. ໂດຍ. ອາຍຸ 15 ປີແລ້ວ. ໂດຍ. ໂອ້ ເປັນຜູ້ນ້ອຍເນາະ. ບໍ່ໄດ້ໄປໂຮງຮຽນບໍ່? ອອກແລ້ວ. ເປັນຫຍັງຄືອອກ? ຢາກອອກ. ຢາກອອກ ອອກມາຫາເງິນ ຊ່ອຍພໍ່ຊ່ອຍແມ່ບໍ່ນາງບໍ່? ແມ່ນ. ເອີ ສາວນ້ອຍຟັນ. ເບິ່ງຍິ້ມ ເບິ່ງຍິ້ມ ຍິ້ມ ຍິ້ມ ຍິ້ມ. ເອີ ພີ່ນ້ອງເອີຍ ຍິ້ມໃໝ່ ຍິ້ມໃໝ່. ເອີຍ ພີ່ນ້ອງເອີຍ ແມ່ຄ້າຂາຍໝູປ່າ ພີ່ນ້ອງເອີຍເນາະ. ເອີ ເອົາ ໂອເຄ ນ້າບ່າວໄປປະກ່ອນເດີ ດຽວໂອນເງິນໃຫ້. ໂອເຄ ບາຍບາຍປ້າລຸງແດ່ ບາຍບາຍ. ໄປ ບໍ່ໄດ້ ໄປ. ບໍ່ ບາດທາງຫຼັງບາດໄຄແດ່. ແທ້ຈິງທາງຫຼັງເປັນທາງຢັນ ບັດນານເພຢາງ ເນາະ. ທາງໜ້າໄປກ່ອນ. ເອົາ ສະບາຍດີເດີບ່າວຕ້າເດີເນາະ. ໂດຍ ສະບາຍດີ. ກົ້ມໆມອງໆຢູ່ ເວົ້າເລື່ອງຢາງລົດກັນ. ໂອ້ຍ ພີ່ນ້ອງເອີຍ ຢາງລົດນີ້ແຫຼະວ່າ ມັນຫຍັງກໍບໍ່ທົນບ້ານເຮົາໂລດ. ອີຫຍັງກໍບໍ່ທົນ. ອີຫຍັງບໍ່ທົນ. ຄືເຫັນແລ້ວ ຢາງລົດບ່າວນິວກໍໝຸ່ນໄປແລ້ວທາງໜ້າ ພີ່ນ້ອງເອີຍ. ຂະໜາດດອກຢາງຄູ່ຄະໄດ້ເນາະ. ໂດຍ. ດອກຢາງຍັງນີ້ ຈີກໝົດຕອນເລີຍມັນເຮັດ. ອ້າ ໂຫ ມາແຕ່ໃສເດນີ້ເນາະ ມາແຕ່ທາງໃດເນາະ ພີ່ນ້ອງເນາະ. ເປັນຈັ່ງໃດ ທັກທາຍສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີ ຮອດເຮືອນນ້ອງສາຍຟ້າແລ້ວພີ່ນ້ອງເອີຍເນາະ. ຕໍ່ຈາກຄລິບມາແຕ່ພຸ້ນແຫຼະພີ່ນ້ອງເອີຍ. ພໍ້ບໍ່ ເຂົາບໍ່ແສນພໍ້ບໍ່? ກະເຫັນແຕ່ລົດ ບໍ່ເຫັນຄົນ ຂີ່ຜ່ານກັນ. ໂດຍ ໂດຍ. ເພິ່ນຊວນຢູ່ນັ້ນ ຄືເວົ້າແຫຼະພີ່ນ້ອງເນາະ ເວົ້າຫຼາຍໄປຄືໂພດຈັກໜ່ອຍ ເບິ່ງມາພີ້ ເງິນໄປທາງກະໄດ້. ໂດຍ. ບໍ່ວ່າໃຫ້ມັນມື້ໃດພ້ອມກ່ອນ ຊິແລ່ນຂຶ້ນໄປນຳດອກວ່າ. ໂດຍ. ທາງບ່າວແຊມເພິ່ນໄປນຳໃຜ? ໄປສາມຄົນເພິ່ນແຫຼະ ບ່າວຈິດ ບ່າວສາລີ. ໂອ້ ໂດຍ ໂດຍ ໂດຍ. ກະຕ່າງຂຶ້ນໄປຄົວຫາງານໃໝ່ແດ່ ແລ້ວກະປ່ຽນບັນຍາກາດນຳຫັ້ນແຫຼະ. ໂດຍ. ຢູ່ແຕ່ພີ້ຫຼາຍ ຄືເຫັນແຫຼະເນາະ ຈັກຊິໄປໃສແຕ່ລະມື້ກະ. ແມ່ນແລ້ວ. ມານີ້ ແລ້ວກະນ້ອງນ້ອຍຫັ້ນ ແລ້ວກະນ້ອງອູ ນ້ອງອີໄປຫັ້ນແຫຼະພີ່ນ້ອງ. ໂດຍ. ມັນຂຶ້ນພຸ້ນ ມັນບັດຍັງຫຼາຍຊ່ອງທາງໄປແດ່ເພິ່ນວ່າ. ໂດຍ. ກະພໍມີຢູ່ ຢູ່ພຸ້ນກະຄົນທຸກຍາກຫຼາຍແຮງ. ເພາະວ່າຢູ່ພຸ້ນນະ ມັນ ບ້າຈະເວົ້າຕິດດິນ ຕິດດິນເລີຍໄດ໋ພີ່ນ້ອງ. ໂດຍ. ເນາະ ຖ້າເຫັນນະ. ແມ່ນແຫຼະ. ຫຍ້າສັງສີສັງ ໂອ້ຍ ບໍ່ໄດ້ມີ. ໂດຍ. ໄປແຈກເຄື່ອງມື້ນັ້ນກໍຈົນຄ້ອຍນຳ ເຮົາກໍໄດ້ ເຂົ້າໄປໃນພູພຸ້ນແຫຼະ. ໃນແບບຂຶ້ນພູແລ້ວກໍລົງພູໜ້ອຍໜຶ່ງ ຂຶ້ນພູອີກ ລົງພູໜ້ອຍໜຶ່ງ ຈັ່ງຮອດບ້ານເພິ່ນ. ໄປຮອດແລ້ວກໍ ໂອ້ຍ ພີ່ນ້ອງເອີຍ ວ່າເນາະ ກໍໂພດໂພວ່າຊັ້ນເນາະ. ໂອ້ຍ ອັນນັ້ນມັນ ເສື້ອຜ້າໜ້າແພກໍ ໄກຕົວເມືອງອີ່ຫຼີ. ແມ່ນ. ແຕ່ຂະໜາດເພິ່ນເອົາເງິນໃຫ້ໄປຊື້ສັງກະສີ ເພິ່ນກໍຍັງບໍ່ມີລົດໄປເນາະ. ໂດຍ. ລົດສາຍທາງກໍມັນບໍ່ຄ່ອຍຢາກແລ່ນ ເພິ່ນວ່າ. ແມ່ນແຫຼະ. ກໍເລີຍຍາກ. ໃສ່ແລ້ວແຫຼະບໍ່ໄລ? ຈັກນາທີຫັ້ນນະ? ຮະ? ໄດ້ຈັກນາທີ? ຮະ? ໄດ້ຈັກນາທີ? 7-8 ນາທີ. ເອົ້າ ຄືເອົາໜ້ອຍແທ້? ພີ່ນ້ອງເອີຍ ໄປຕໍ່ເທື່ອນ້ອຍບໍ່? ໄປຕໍ່ເທື່ອນ້ອຍບໍ່? ໄປຈັ່ງໃດຖ່າຍຢູ່. ສະບາຍດີ. ເດີນທາງມາຮອດກໍໃຊ້ເວລາຊົ່ວໂມງກວ່າໆ 2 ຊົ່ວໂມງແລ້ວມາຮອດເຮືອນນ້ອງສາຍຟ້າ ພີ່ນ້ອງເອີຍ. ເພາະວ່າຫົນທາງມັນໂລ່ງມື້ນີ້. ໂດຍ. ກັບຫົນທາງມັນກໍດີແດ່ແລ້ວ ເພິ່ນຂູດເພິ່ນຫຍັງໃຫ້ແດ່ແລ້ວ. ແຕ່ຢາກໄດ້ລຸ້ນນີ້ບໍ່ ບໍ່ໄລ ຄືວ່າ ເປັນຢູ່ຢູ່ກິນເນາະ ມັນຈົນຖືກ ບໍ່ແມ່ນໄດ໋ ມັນບູດແລ້ວ ມັນ ມັນບູດບໍ່? ມັນບໍ່ກ້າກິນຕໍ່. ໂດຍ. ຢາກໄດ້ຢູ່ ຫາກບໍ່ມີເງິນຊື້ແຫຼະ ລຸ້ນໃດກໍໄດ້ດອກເຮົານະ. ໄດ້ຍິນວ່າຂີ່ລົດມານຳກັນ ຈົ່ມຢາກໄດ້ລົດແລ້ວ ພີ່ນ້ອງເອີຍ. ນີ້ແຫຼະ. ບໍ່ໄລຈົ່ມຢາກໄດ້ລົດແລ້ວ. ໄດ້ບັກ 4x4 ບັກມືໜຶ່ງແບບໃຊ້ເດີມໂລດເລີຍ ມັນກໍນານໄດ້ແລ້ວ. ໄດ້ແລ້ວ. ໂດຍ. ໂອ້ຍ ອັນນີ້ກໍບໍ່ໄດ້ດອກ ນີ້ກໍອາໄສໄປນຳໝູ່ນີ້ແຫຼະ. ຍິນດີຢູ່ ຄັນຍັງບໍ່ໄດ້ກະ ຄັນໃນໃຈກໍຢາກໃຫ້ໄດ້ແຫຼະເນາະ. ໂດຍ. ບໍ່ແມ່ນວ່າບໍ່ຢາກໃຫ້ຂີ່ນຳເດ້ພີ່ນ້ອງເອີຍເນາະ ຢາກໃຫ້ໄດ້. ແມ່ນ. ທາງບ່າວນິວກໍໄດ້ ເປັນຂອງຕົວເອງມັນກໍສະບາຍ ໄປວຽກໄປງານ ພີ່ນ້ອງເອີຍ ແກ້ເຄື່ອງແກ້ຂອງຫັ້ນແຫຼະ. ຄັນບໍ່ມີກໍອີ່ເຖົ້າເຮົາກໍຕ້ອນຮັບຢູ່. ຕ້ອນຮັບຄືເກົ່າ. ຕ້ອນຮັບຄືເກົ່າ. ໄດ້ຢູ່ພີ່ນ້ອງ. ຄັນແນວໃຈກໍຢາກໃຫ້ມີພຸ້ນແຫຼະພີ່ນ້ອງເອີຍ. ສະບາຍ. ເອົາ ສູ້ໆ ສູ້ໄປນຳກັນນີ້ແຫຼະ ເຮົາກໍຢາກໄດ້ຄັນໃໝ່ຢູ່. ພໍດີອອກພ້ອມກັນເລີຍຊັ້ນນະ. ຈັກຊິປີໃດແລ້ວຊັ້ນນະ. ອອກແລ້ວກໍປ່ອຍໃຫ້ອ້າຍຊະ ຈັກແສນໜຶ່ງຄັນນີ້. ແສນດຽວໜຶ່ງບໍ່? ເອົາແສນດຽວໄດ້ເນາະ. ໂອ້ຍ ຕາຍ ເພື່ອໄປເກັບໄປຫຍັງເດ້. ບໍ່ ມີກໍຊິເພີ່ມຢູ່ຈັກໜ້ອຍເນາະ. ບໍ່ແມ່ນວ່າເວົ້າຫຍັງເດີພີ່ນ້ອງເດີ. ລໍ້ 18,000 ອ້າຍເອີຍ. ເຄື່ອງສຽງ 40,000 ອ້າຍເອີຍ. ຈະເຄິ່ງແສນແລ້ວ ເນາະ. ຍັງໄດ໋ ຍັງໄດ໋. ຍັງຫຼາຍຢ່າງຢູ່ ຫຼາຍຢ່າງໄວ້ໄລ່ມາເນາະ. ຍັງບໍ່ໄດ້ໄລ່ຄ່າລົດເລີຍ. ນັ້ນແຫຼະ ບໍ່ໄດ້ ໄດ້ລົດມາແຕ່ໄດ້ໜີກັນຂ້ອຍກໍໄດ້. ເບິດແລ້ວ ເບິດແລ້ວວ່າ ຍັງຢູ່ ຍັງ 30,000. ລົດເຈົ້ານີ້ບໍ່? ແມ່ນ ເງິນບາດຍັງ 30,000. ໃຄຢູ່ດອກ ຢືມເອື້ອຍ. ໂດຍ. ບໍ່ໄດ້ວ່າແບບວ່າ ຍັງເຫຼືອ 30,000 ເນາະ. ຍັງເຫຼືອ 30,000 ບາດໜຶ່ງເນາະ. ແລ້ວກໍເງິນກີບ 25 ລ້ານ. ໂອ້ ຕິດກັບພໍ່ ຕອນຊື້ລົດນີ້ ມີເງິນ 300,000 ໜຶ່ງເດ້. ບໍ່? ແມ່ນ ໄປເຮັດໄດ້ ມັນຢາກໄດ້ ຮອດຍາມມັນໄດ້ແລ້ວກໍ ໂອ້ຍ ລຸກຄຸກຂົ້ວໄວ້ເລີຍຕິ. ລາວບໍ່ນີ້ນະ? ແບບວ່າ ຊື້ສົດເລີຍ ຊື້ສົດ ແຕ່ວ່າເອົາເງິນເອື້ອຍຊື້ຊີ້ນະ. ໂດຍ ເອົາຊັ້ນລະເດີ ດຽວເຂົ້າໄປ ໂດຍ ຫານ້ອງສາຍຟ້າເພິ່ນກ່ອນ. ຈັກແສນນີ້ນະ? 560,000. ໄປພີ່ນ້ອງເອີຍ ເຂົ້າໄປຫານ້ອງສາຍຟ້າກ່ອນເນາະ. ມື້ໄປກໍມາຢ້ຽມ ມື້ມາກໍມາຢ້ຽມ ພີ່ນ້ອງເອີຍເນາະ. ເພິ່ນເວົ້າເລື່ອງລົດກັນຢູ່ ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ໂຕຄິດຮອດເດ້ພີ່ນ້ອງເອີຍ ຄິດຮອດບ້ານ ຄິດຮອດເຮືອນລະບາດນີ້ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ ໂທເຮືອນບໍ່ຫຳ? ໃຜກໍເປັນຜູ້ກວດນະ? ເອື້ອຍແວວຕາ. ໂອ້ ໄດ້ເອື້ອຍລ້ຽງໃໝ່ອີກແລ້ວເຈົ້ານີ້. ປາໂຕ ສາວແວວຕາ ພີ່ນ້ອງເອີຍ ສະບາຍດີ. ຜູ້ໃດໄດ້ເປັນອັນນີ້ນໍ? ເຈົ້າ ເຈົ້າ ຖູ ຖູ ຖູເອົາ ພີ່ນ້ອງເອີຍ. ຄືດຽວມືນະກໍຖູແລ້ວ ຄືເປື້ອນໄວແທ້ຫຳ. ມັນເປື້ອນໄວຢູ່ແລ້ວ. ໂດຍ ສະບາຍດີເດີ. ອ້າວ ຕັ້ງກ້ອງບໍ່ນີ້? ຕັ້ງຢູ່ບໍ່ນີ້? ແມ່ນ. ມັນກໍບໍ່ເຫັນຄົນແລ້ວ ຕັ້ງແນວນີ້ເນາະ. ຄົນຢູ່ບ່ອນໜຶ່ງ ກ້ອງຕັ້ງຢູ່ບ່ອນໜຶ່ງ ພີ່ນ້ອງເອີຍ. ແມວນີ້ກໍໄດ້ ຫົກເຫື່ອແທ້ຫຳ ບໍ່? ຄືຫົກແທ້ນີ້? ຫົກແລ້ວ ດຽວນີ້ເຮົາບໍ່ໄດ້ເຂົ້າມາ. ບໍ່? ທິດໜຶ່ງແຫຼະ. ໂອ້ ຂໍໂທດຫຼາຍໆ ລືມປົດເກີບ ປົດເກີບກ່ອນພີ່ນ້ອງເອີຍ. ຂຶ້ນເຮືອນງາມຊ້ຳ. ໂອ້ຍເນາະ ເກືອບແມ່ນເຮືອນງາມເປື້ອນອັນນີ້. ໂອ້ ໂຕ ແມວ ແມວ ແມວ. ສາວແວວຕາມາປັນຫ້ອງປັນເຮືອນຊອຍພີ່ນ້ອງ. ຂີ້ໄກ່ກໍມີນີ້ຫຳ. ໂອ້ ວ້າ ສາຍຟ້າ ນີ້ ມົດນີ້. ໄປ ໄປ ເອົາມາປັດໄວໆ. ເດ້ກັນພອຍກັບສາວແວວນະ. ນີ້ສາວແວວ ນີ້ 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 ທັງແມງ ອອກມາແມວ ຈັບມັນລວກເບິດ. ໂທ້ ເພິ່ນບໍ່ໄດ້ມາອະນາໄມໃຫ້ ເຈົ້າກໍບໍ່ໄດ້ອະນາໄມເລີຍເນາະຫຳເນາະ. ເພິ່ນເຮົາບໍ່ມັນຮອດ. ອ້າຍກໍມາຫາເພິ່ນມື້ນີ້ເລີຍ ແຕ່ພໍ່ກັບເຈົ້າມື້ນັ້ນນະ. ບໍ່ ສີ່ຫ້າມື້ເດ້ເນາະ. ແມ່ນ. ພີ່ນ້ອງເອີຍ ອູ້ ເໝັນອີ່ຫຼີນີ້ສາຍຟ້າເອີຍ ເໝັນໂພດເໝັນໂພ. ໝາກໂມໝາກແຕງ. ໃສ່ ຢືນມາດູ ປິ່ນໜ້າມາຫາບ່າວໜ່ອຍມາ. ຢືນດີໆ ຢືນດີໆ ຖ່າຍຮູບແດ່. ໂອເຄ. ຜ້າກໍປະຮອດໃນພື້ນເນາະ ຜ້າເຈົ້າກໍເນາະ. ໂອ້ຍ ພີ່ນ້ອງເອີຍ ເປັນຈັ່ງໃດໄຟຟ້າໃໝ່? ໂອ້ ໂພດໂພງໝາກແຕງເນາະ. ຊ່ຳນີ້ແຫຼະພີ່ນ້ອງເອີຍ ເດັກນ້ອຍຢູ່ເຮືອນເນາະພີ່ນ້ອງເນາະ ໄດ້ຊ່ຳນີ້ກໍໂອເຄແລ້ວ. ອັນນີ້ກະສາຍຟ້າ ຍາມເຈົ້າບໍ່ໃຊ້ໄຟແລ້ວປິດມ້ຽນນີ້ ນີ້ປິດໄວ້ເດີ. ບັດສາກແບັດແລ້ວເປີດ ບໍ່ຊັ້ນນີ້ເຈົ້າເອົາອັນນີ້ມາສຽບຢູ່ເທິງນີ້ກໍໄດ້ ສາກແບັດນີ້. ບໍ່ ເອົາວ່າ ໄອ້ບໍ່ໃຊ່ວ່າ ໄອ້ບີວ່າຢ້ານມັນໄຟຊັອດເຮົາ. ບໍ່ ນີ້ ສຽບຢູ່ນີ້ໂລດນີ້. ໄດ້ຕິ. ນີ້ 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 ໂອ້ ຕາຍ ຕາຍ ເບິ່ງ ຈັບເບິ່ງດູນະ ບ່າວຊິບອກນີ້ ມັນຈັ່ງໝໍ້ໄຟ ໝໍ້ໄຟນີ້ມັນຈັ່ງບໍ່ໝົດເດີ ໃຫ້ມັນສາກໝໍ້ໄຟກາງເວັນນະ. ໂດຍ ກະແນມຈະສາກອັນເສົາໂທລະສັບໄດ້ສຽບຊະນີ້ ນີ້ ນີ້ ຮູສາກໂທລະສັບແລ້ວນີ້ ເຫັນບໍ່ນີ້? ໂດຍ ຕຶງນີ້ເຂົ້າໂລດນີ້ ເຫັນບໍ່? ບໍ່ແມ່ນໃຊ່ບໍ່? ເອົາປາແມ່ນນີ້ນີ້. ໂອ້ ຕາຍ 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 ໃຊ້ເອົາອັນນີ້ ນີ້ ເຂົາປ່ຽນໝໍ້ເມື່ອກີ້ນີ້ເດ້ ນີ້ເດ້ ເດີ ບໍ່ຖອດ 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 ປະໂລດ ປະມັນແມ່ນແບບນີ້ແລ້ວ ຖອດໄດ້ຕົວນີ້ ປະແມ່ນໂລດ ເຊື່ອນະບ່າວນີ້ ເປັນຫຍັງ? ບໍ່ຕ້ອງສໍ້ມັນນີ້ ອ້າຍຊິບອກເດີ ນີ້ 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 ສາຍຟ້າ ໂດຍ ເບິ່ງນີ້ ອ້າຍຊິບອກບ່ອນເປີດນີ້ ໂດຍ ນີ້ ບັດຊິໃຊ້ອັນໄຟນີ້ແຫຼະ ເປີດອັນນີ້ເດີ ນີ້ ເປີດຂຶ້ນນີ້ ໂດຍ ບັດບໍ່ໃຊ້ແລ້ວປິດໄວ້ ມັນຈັ່ງບໍ່ຕາຍໄວອັນນີ້ນະ ໂດຍ ແລ້ວມັນກໍບໍ່ໄດ້ໃຊ້ໄຟຈາກແບັດເຕີຣີເດີນຳ ຫ້າມເດີ ໂດຍ ກາງເວັນນະ ກາງຄືນແລ້ວຈັ່ງເປີດອັນນີ້ນະ. ໄປປັ່ນໃໝ່ກ່ອນ. ໂອ້ ເຮັດນ້ຳເຫ່ຍໄດ້ໃດເນາະ ສາວແວວເນາະ. ເອົາ ໂອເຄ ນ້າບ່າວເມືອປາກ່ອນເດີ ສາຍຟ້າເດີ. ຊິໄປເຮືອນນ້ອງນ້ອຍກ່ອນ. ໂດຍ ເອົາ ໂອເຄ ບາຍບາຍ. ສະບາຍດີປ້າລຸງແດ່. ໂດຍ ສະບາຍດີເດີ ສາວແວວເດີ. ສະບາຍດີຊ່ອງສາວແວວນຳ. ໂດຍ ໂດຍ ໄປພີ່ນ້ອງເອີຍ ຍັງຊິມາຕື່ນຢູ່ໂຕຫັ້ນ ບໍ່ມ່ຽນນະ. ໄປໆ ພີ່ນ້ອງເອີຍ ເດີນທາງ ພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວນິວກໍຊິຂໍໂຕລ່ຳລາເລີຍເດີພີ່ນ້ອງເດີເນາະ. ລະຫວ່າງເດີນທາງມາຈາກເມືອງເຊໂປນເນາະພີ່ນ້ອງເນາະ ກໍຊິມາແວ່ເຮືອນນ້ອງສາຍຟ້າ ແລ້ວກໍຈັກໜ້ອຍຊິເຂົ້າໄປເຮືອນນ້ອງນ້ອຍອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາໆ ພີ່ນ້ອງເອີຍ ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ພີ່ນ້ອງເອີຍ. ໂດຍ ໂດຍ.